ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດສາເທົາ ຫຼືວ່າຊຸບເທົາ ຫຼືວ່າເອາະເທົາ ກໍແລ້ວແຕ່ຜູ້ຈະເອີ້ນ. ວິທີເຮັດກໍບໍ່ໄດ້ຍາກໄດ້ຊາພີ່ນ້ອງເອີຍ. ເທົານີ້ກໍເອົາມາຈາກບ້ານເຮົາ ມາແຕ່ເມືອງລາວພຸ້ນແຫຼະ. ເຮົາໄປເບິ່ງວິທີປຸງກັນເລີຍ. ກ່ອນອື່ນເຮົາກໍຕ້ອງມີເທົາແຫ້ງພີ່ນ້ອງເອີຍ. ອັນນີ້ແມ່ນເທົາເດີ ບໍ່ແມ່ນໄຂ່. ເທົາແຫ້ງແມ່ຂອງແມ່ບ້ານຝາກມາໃຫ້ແຕ່ເມືອງລາວ. ຂ້ອຍກໍຈະເອົາປະມານໜຶ່ງກຳ ກຳມືໜຶ່ງນີ້ແຫຼະ ກຳຫຼາຍໆເຕີບ. ແລ້ວເຮົາຈະມາແຊ່ນ້ຳເຢັນເດີພວກເຈົ້າເອີຍ ບໍ່ແມ່ນນ້ຳຮ້ອນເດ້ ເຮົາຕ້ອງແຊ່ນ້ຳເຢັນ. ເທົານີ້ກໍລ້າງສະອາດລຽບຮ້ອຍມາແຕ່ບ້ານເຮົາວ່າຊັ້ນຊະ ເພາະວ່າແມ່ບ້ານບອກໃຫ້ແມ່ວ່າເຮັດສະອາດໆເດີ ມາພີ້ມັນຍາກ ມັນຈະບໍ່ມີຫວີງມີອີ່ຫຍັງທີ່ວ່າຄືຢູ່ບ້ານເຮົາເນາະ. ເຂົາໄປເອົາເທົານີ້ ເຂົາຈະເອົາຫວີງຊ້ອນເອົາເດ້ພີ່ນ້ອງເອີຍ ຫວີງຕັກເອົາ ສະຫວີງຫັ້ນນະ. ຈະແຊ່ໄວ້ປະມານ 30 ນາທີເດ້. ຫຼັງຈາກທີ່ເຮົາແຊ່ໄວ້ລຽບຮ້ອຍເປັນແບບນີ້ ບັດນີ້ເຮົາກໍຈະເອົາໄປຕອງເອົານ້ຳອອກ. ອັນນີ້ຈະເປັນເຄື່ອງປຸງຂອງສາເທົາ ຫຼືວ່າລາບເທົາ ຊຸບເທົາ ແລ້ວແຕ່ຜູ້ຈະເອີ້ນ. ກໍຈະມີໝາກງາ ມີຂ່າ ມີໝາກເຜັດ ມີກະທຽມ ມີຫອມ ໝາກເຂືອ ນ້ຳປາແດກ ແປ້ງນົວ ເກືອ. ງ່າຍໆ ຈະປະມານນີ້. ກ່ອນອື່ນເຮົາກໍຕ້ອງເອົາໝໍ້ຂ້າງ ແມ່ບ້ານຈະເຮັດແບບສຸກເດ້ພີ່ນ້ອງ ຈະເອາະໜ້ອຍໜຶ່ງຫັ້ນນະ ຈະລວກໆເພິ່ນໜ້ອຍໜຶ່ງຫັ້ນນະ. ຕັ້ງໝໍ້ຂ້າງ ເອົາເທົາໃສ່ ແລ້ວກໍຈະໃສ່ເກືອ. ເຮົາເຮັດສາເທົາ ຫຼືວ່າຊຸບເທົານີ້ ມັນຈະບໍ່ມັກເຄັມປານໃດກໍພີ່ນ້ອງເອີຍ. ໃສ່ເກືອບ່ວງໜ້ອຍໜຶ່ງ ແລ້ວກະໃສ່ເຄື່ອງປຸງທັງໝົດຫັ້ນລະໄປ ມີອັນໃດກະໃສ່ອັນນັ້ນ. ຫຼືວ່າເຮົາຢາກໃສ່ປາກະໄດ້ເດີ ໃສ່ປາປົ່ນ ປົ່ນປາໃສ່ຫຍັງມັນກະແຊບເນາະ ກະແລ້ວແຕ່ຜູ້ມັກຂອງກິນກະໄດ້ພີ່ນ້ອງເອີຍ. ແຕ່ແມ່ບ້ານນີ້ເຮັດງ່າຍໆ. ແນະນຳວ່າຜູ້ໃດທີ່ວ່າຢູ່ຕ່າງປະເທດເນາະ ກະຄືກັນກັບແມ່ບ້ານນີ້ນະ ໃຫ້ພີ່ນ້ອງ ໃຫ້ເຂົາເຈົ້າຝາກມາແຕ່ເມືອງລາວ ເຮົາຕາກແບບໄຄແຫ້ງຫັ້ນລະພີ່ນ້ອງເອີຍ ຈະປະມານນັ້ນເດ້. ໃສ່ເຄື່ອງປຸງທັງໝົດແລ້ວກະຊີມເບິ່ງ ແມ່ນເຜັດແມ່ນເກືອ. ຫອມນີ້ກະຈະມີຜັກແພວ ແລ້ວກະຫອມລາບ ຫອມປ້ອມ ຫອມບົ່ວ ປະມານນີ້. ຄົນໃຫ້ລຽບຮ້ອຍ ແລ້ວກະສຸກດີ ແລ້ວກະປົງ ປິດໄຟ ປິດໝໍ້. ງ່າຍໆ ແຕ່ຮັບຮອງວ່າແຊບ. ເທົານີ້ມັນຈະບໍ່ຝາດພີ່ນ້ອງເດ້ ອອກອາຍທວນໆ ຈະປະມານນີ້. ແລ້ວລະເດ້ ຊຸບເທົາ ຫຼືວ່າສາເທົາ ສູດແມ່ບ້ານ ສູດງ່າຍໆ ງ່າຍອີ່ຫຼີອີ່ຫຼໍ ເຮັດງ່າຍກິນງ່າຍ ຈະປະມານນີ້ພີ່ນ້ອງເອີຍ. ໄປກ່ອນເດີ.